ກາບສະບາຍດີເດີພີ່ນ້ອງ, ມື້ນີ້ແມ່ປ້າກໍມາບ້ານອາຈານພີ່ນ້ອງ ກັບສາວພອນພີ່ນ້ອງ. ນີ້ກໍຊິມາງານສົບຂອງຍ່າສາວພອນພີ່ນ້ອງ. ຄັນວ່າແບບປະເພນີບ້ານເຮົາກໍເອີ້ນວ່າຍ່າເດີພີ່ນ້ອງ. ນີ້ເພິ່ນກໍຮັບພາເຂົ້າແມ່ປ້າກັບສາວພອນເດີພີ່ນ້ອງ. ອາຫານກໍຊິປະມານນີ້ລະ ພາສາບ້ານເຮົາພີ່ນ້ອງ. ຢູ່ດີມີແຮງເດີ. ມາເຖິງເພິ່ນກໍຮັບພາເຂົ້າພີ່ນ້ອງ, ຮັບພາເຂົ້າແມ່ປ້າກັບສາວພອນແລ້ວພີ່ນ້ອງ. ຍ່າສາວພອນພີ່ນ້ອງ ເບິ່ງນຳກັນເດີພີ່ນ້ອງ. ນີ້ລະກໍຄືບ້ານແມ່ປ້າ ກໍຄັ້ງແລກເດີມານີ້ເດີພີ່ນ້ອງ. ເພິ່ນກະລ້າງຖ້ວຍພີ່ນ້ອງ ງານນັ້ນລະ. ປ້າກໍຫາກໍມາຮອດກັບສາວພອນພີ່ນ້ອງ. ຂໍອະນຸຍາດແດ່ເດີ ອີພໍ່ໃຫຍ່. ກໍຊິແບບນີ້ແຫຼະພີ່ນ້ອງ, ນີ້ກໍຊິເປັນງານປະເພນີບ້ານເຮົານີ້ແຫຼະພີ່ນ້ອງ. ນີ້ພີ່ນ້ອງ ເພິ່ນກະເຮັດກິນພີ່ນ້ອງ, ມີແຕ່ເຂີຍເດີພີ່ນ້ອງ, ຄືກັນກັບບ້ານອີ່ປ້າເລີຍ. ທາງບ້ານອາຈານສາວພອນກັບພີ່ນ້ອງ ເຮັດຢູ່ເຮັດກິນມີແຕ່ເຂີຍທັງນັ້ນ. ນີ້ກະເຈ້ເພິ່ນກະຕຳບັກຫຸ່ງ, ນີ້ກະຄືງານໃດກະຂາດຕຳບັກຫຸ່ງບໍ່ໄດ້ເດີພີ່ນ້ອງ. ເຂົາຄືຜັກຊີເຮັດກິນພີ່ນ້ອງ, ແມ່ພໍ່ຄົວ ຄັນເວົ້າແບບບ້ານໆ. ນີ້ກໍຄືເປັນເຮືອນຍ່າຂອງສາວພອນພີ່ນ້ອງ, ປ້າກໍມາງານສົບສາວພອນ ເພິ່ນກໍນັ່ງຢູ່ພຸ້ນລະ. ຈ້າ ຈ້າ ເຈົ້າເບິ່ງ ຕັ້ງໃຈພີ່ນ້ອງ, ຄົນຄອບຄົວເຮັດກິນກໍຄືຄວາມຕັ້ງໃຈເດີພີ່ນ້ອງ, ເພິ່ນກໍສາມັກຄີກັນເຮັດທັນໃຈ. ທາງເພິ່ນຊິເອົາສົບລົງ ແຕ່ວ່າ 4 ໂມງປາຍ ເກືອບ 5 ໂມງ. ຄະໄດກໍເປັນຄະໄດອັນແບບໄມ້ຊິງໄພບ້ານໆເຮົານີ້ລະພີ່ນ້ອງ, ມັນກໍເລີຍວ່າເອົາລົງເທື່ອລະໜ້ອຍ ບໍ່ເຄີຍເຫັນ. ຂຶ້ນລົດແລ້ວເດີພີ່ນ້ອງ, ພີ່ນ້ອງເພິ່ນກຳລັງເລີ່ມຊິເອົາໄປເດີພີ່ນ້ອງ. ກໍຊິວ່າ 5 ໂມງແລງ ແມ່ຂາວກໍຈະມັນຫຼາຍເດີພີ່ນ້ອງ. ປ້າກໍໄດ້ມາຮ່ວມງານ ແຕ່ວ່າ 5 ໂມງແລງພີ່ນ້ອງ, ປ້າກໍບໍ່ເຄີຍ. ຫຼາຍຢ່າງ. ກໍຍ່າງມາ ປ້າກໍພາກັນຍ່າງມາເດີພີ່ນ້ອງ. ນີ້ກໍຮອດປ່າຊ້າແລ້ວເດີພີ່ນ້ອງ, ປ່າຊ້າບ້ານອາຈານເດີພີ່ນ້ອງ. 3 ນາທີ. ອັນຍັງສາມເກົ້າ. ປະເພນີເພິ່ນກໍຊິເຮັດແບບນີ້ເດີພີ່ນ້ອງ, ເພິ່ນຊິຫັກເອົາໄມ້ ແລ້ວກໍ ຫຼືວ່າເອົາພື້ນຊາຍ ດິນຕາມ ແລ້ວກໍຊິໄປວາງສົບພີ່ນ້ອງ. ປະເພນີນີ້ຄືບ້ານອາຈານເດີພີ່ນ້ອງເດີ. ຄູ່ບໍ່ສາວພອນ? ເອົາໄປຄູ່ບໍ່ເຈົ້າ? ເອົາໄປຄູ່ ແລ້ວເອົາບາໄປຄູ່. ເອົາໄປຕ້ອງຫໍ່ ເຈົ້າກໍເອົາແມ່. ປະເພນີເດີພີ່ນ້ອງ, ເບິ່ງເອົາ ອັນປະເພນີບ້ານອາຈານພີ່ນ້ອງ, ຄືບ້ານບ້ານໆ ເຂົາຈະເວົ້າພີ່ນ້ອງ. ແມ່ນ ມັນຈະຄືກັນບໍ່ພີ່ນ້ອງ? ຄົນກໍຫຼາຍພີ່ນ້ອງ, ກໍຮອດປ່າຊ້າແລ້ວ ຫົກໆ ພີ່ນ້ອງເອີຍ ປ່າຊ້າກັນນະ. ຄືນແມ່ຕູ້ລະຍາວເຮີ້ຍ. ຊິບໍ່ຄືກັນເດີພີ່ນ້ອງ, ບາງຄົນກໍຈະເອົາສັ້ນ ແຕ່ບາງຄົນກໍຊິເອົາຍາວພີ່ນ້ອງ. ນີ້ຄືການຊິໄປວາງເພີງພີ່ນ້ອງ, ປະເພນີບ້ານອາຈານເດີພີ່ນ້ອງ. ເບິ່ງນຳກັນ, ແມ່ປ້າກໍຄືຄັ້ງແລກເລີຍໄດ້ມາອັນໂຊກສະການມື້ນີ້ເດີພີ່ນ້ອງ. ສາວພອນພີ່ນ້ອງ ເພິ່ນກໍມາໂຊກ ທາງເຂົາວາງສົບເດີພີ່ນ້ອງ, ກໍຊິເປັນແບບບ້ານໆ ພີ່ນ້ອງ, ແຕ່ຊິບໍ່ຄືອັນນະ. ປ້າກໍຄືວ່າໄດ້ຫາກໍຊິມາໄດ້ນີ້ແຫຼະ, ບໍ່ໄປຫຼາຍບ້ານກໍເຫັນຫຼາຍໝ່ອງເດີພີ່ນ້ອງ, ຄືເພິ່ນວ່າເລີຍ. ນີ້ພີ່ນ້ອງ ເຫັນບໍ່? ສາວພອນເພິ່ນຊິວາງປະມານນັ້ນແຫຼະພີ່ນ້ອງ. ນີ້ຄືການແບບວາງພື້ນສົບເດີພີ່ນ້ອງ, ຊິບໍ່ຄືກັນພີ່ນ້ອງ, ຫຼາຍບ້ານກໍຊິບໍ່ຄືກັນ, ປະເພນີກໍເບິ່ງເດີພີ່ນ້ອງ. ອັນນີ້ບໍ່ຄືກັນພີ່ນ້ອງ, ເພິ່ນຊິມີແຕ່ພື້ນເດີພີ່ນ້ອງ, ແບບໄມ້ຫັ້ນລະພີ່ນ້ອງ, ເພິ່ນຊິວາງສົບ. ສະຫວັນສັນພາເດີ. ອັນນີ້ກໍສາວພອນເພິ່ນກໍມາອວຍພອນໃຫ້, ເພິ່ນຊິວາງເພີງປະມານນີ້ເດີພີ່ນ້ອງ. ແລ້ວກໍຊິພາກັນອອກແລ້ວເດ້ພີ່ນ້ອງ, ສາວພອນກັບອີ່ປ້າກໍຊິອອກ. ມີຄູເພິ່ນຂາເພິ່ນຊິອອກຈາກຊາບ້ານເພິ່ນກໍຫົກໆ ພີ່ນ້ອງ.